ແຂງ. ເອົາເດືອນ 3 ເດືອນ 4 ແຮງໜັກເດ້ ນີ້ຍັງຊຸ່ມຢູ່ເດ້. ໂດຍ. ວິລຶກ ປາດໂທ້ ອ້າຍເພິ່ນໃຫ້ຊື້ອັນຜ້າຫົ່ມ. ໂດຍ. ມາໃຫ້ເຈົ້າກັບເຂົ້າສານສອບໜຶ່ງ. ໂດຍ. ກັບສາດ. ໂດຍ. ມາໄວ້ປູ. ຂອບມົກຂອບໃຈເພິ່ນຫຼາຍໆ. ໂດຍ. ສາດກັນຫົວແຕກພີ່ນ້ອງ ມັນນິ້ມເດ້. ໂດຍ. ນຸ້ມແຮງ. ນິ້ມ ໂອເຄ ໂອ້ໂຫ ພໍ່ລາວກໍເຫັນເຂົ້າມາບ້ານແລ້ວ. ມາສົ່ງຍາຍເພິ່ນມາເປົ່າ. 700,000 ເດີນາງເດີ. ໂດຍ. ພໍ່ສົມຊາຍເພິ່ນຢູ່ທາງຕ່າງປະເທດເດີ ເພິ່ນເບິ່ງຄລິບອ້າຍຢູ່. ເຈົ້ານົບມືແລ້ວກະເອົານຳເພິ່ນ ເຈົ້ານົບມືກ່ອນເດີ. ໂດຍ ຂໍມອບຂອບໃຈເພິ່ນຫຼາຍໆ. ໂດຍ. ຂໍໃຫ້ສຸຂະພາບເພິ່ນແຂງແຮງ ຂໍໃຫ້ເພິ່ນລ່ຳເພິ່ນລວຍເດີ. ເຈົ້າ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ພາກັນເຮັດຫຍັງນາງ? ຮະ? ປູກດອກໄມ້. ໂດຍ. ໂຢ ປູກດອກໄມ້ແບບໃດ? ດອກໄມ້ອັນໃດອັນນັ້ນລະ? ດອກໄມ້ ໄປເອົາມາໃຫ້ເພິ່ນເບິ່ງນຳ ວ່າຖຽງໄປ. ດອກໄມ້ອັນນັ້ນນະບໍ່? ຢ່າໄດ້ ຢ່າໄດ້ ບໍ່ເປັນຫຍັງ ຂຸດໂລດ ຂຸດໂລດ. ດຸອີ່ຫຼີນີ້ ໃສ່ໂຄບໆຢູ່. ອັນນີ້ກະເຈົ້າບໍ່ປູກນີ້ ອັນນີ້? ໂດຍ ນ້ອງປູກໝົດເລີຍໂຕນີ້. ອັນນີ້ກະແມ່ນ. ໂດຍ. ຜັກບົວ. ໂອ້ ແມ່ນຫຍັງທາງໜ້າ? ບ້ຽງພິກ ແລ້ວກະຜັກ ບ້ຽງພິກ ແລ້ວກະຜັກຫອມ ໄກ່ຕອດ. ໄກ່ຕອດ. ໂດຍ ນ້ອງບໍ່ຢູ່ເລີຍ ໄກ່ຕອດ. ມັນຕ້ອງມີຕາໜ່າງ. ໂດຍ. ຕາໜ່າງຢາງກະໄດ້ ຕາໜ່າງເອົາມາອ້ອມໄວ້ ໄກ່ມັນຈັ່ງບໍ່ເຂົ້າ. ມາແລ້ວ ນ້ອງເພິ່ນກຳລັງໃສ່ຄອນກຸ້ມຢູ່ພີ່ນ້ອງເອີຍ. ໂດຍ. ກະໄຄຢູ່ ມັນຍັງ ມັນມີຮົ່ມເດ້. ໂດຍ. ໃສ່ກະໂປງພິລຶກ ບໍ່ເປັນຫຍັງ ເອົາທຳມະຊາດໂລດ. ເວົ້າພື້ນວ່າ ຢ້ານວ່າ ອ້າຍໜີບ ອັນນີ້ນີ້ ເຈົ້າໜີບເອງກະໄດ້. ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນກັບປາ ກັບປາໂຕອ້າຍເອົາມາໃຫ້. ກິນກັບປາອ້າຍເອົາມາໃຫ້. ໂດຍ. ດຽວເດີ ກະປ໋ອງປາບໍ? ໂດຍ. ກັບປາ ເອີ້ນກັບປາ. ໂດຍ. ເອົາ ພີ່ນ້ອງ ທັກທາຍສະບາຍດີກັນຢູ່ຖຽງນານາງກິກ. ບ່າວລີເດີນທາງເຂົ້າມາຊ່ວງບ່າຍໆ ມື້ນີ້ກະໄດ້ ມານຳເສຍມາ ເນາະພີ່ນ້ອງເນາະ. ເຊົາແລ້ວບໍ່ນ້ອງເຈົ້າຜູ້ເປັນໄຂ້? ເດ້. ເຊົາແລ້ວບໍ່? ຍັງເປັນຫວັດຢູ່? ໂດຍ. ມື້ນີ້ອ້າຍມີຂອງໜັກມາໃຫ້ເຈົ້າ. ໂດຍ. ຈັກໜ່ອຍຈັ່ງໄປເອົານຳກັນ ຈະເຮັດກ່ອນໂລດເນາະ. ມີເຄື່ອງມາໃຫ້ນ້ອງເພິ່ນຢູ່ ມື້ນີ້ກະໄດ້ ພີ່ນ້ອງ ມາໃຫ້ນາງກິກ. ມີກິກຢູ່ບໍ່ເຈົ້າ? ບໍ່. ເອົາ ນາງກິກ ວ່າຊິແຊວນ້ອງເພິ່ນແຕ່ມື້ແລກພຸ້ນເດ້. ຊື່ກິກວ່າຊັ້ນ. ມີກິກຢູ່ບໍ່? ບໍ່ຮັບ. ບໍ່. ເອື້ອຍເຈົ້າມີກິກຢູ່ບໍ່? ບໍ່. ໂຢ ນາງກິກເນາະ. ໂດຍ. ມານີ້ແຫຼະ ເຈົ້າເອົານ້ຳໃສ່ຫົດນີ້ນະ. ນ້ຳນ້ອງແມ່ໝໍລຳເພິ່ນ ໄປຫາບມາແຕ່ພຸ້ນມາຫົດຕິ? ໂດຍ. ໄກເຕີບເດ້ນີ້ເນາະ. ໂດຍ. ຊິເຮັດຈັ່ງໃດສະບາດນີ້ ພຸ້ນ ໂດຍ ພຸ້ນແຫຼະ ປະມານ 300 ແມັດ ປະມານນັ້ນ. ເຈົ້າປູກເຮັດຫຍັງອັນນີ້ນະ? ນ້ອງປູກດອກໄມ້ ນ້ອງເຫັນງາມ ນ້ອງກະປູກໃສ່. ບໍ່ ຄວາມໝາຍວ່າຊິປູກກິນບໍ່? ສົມມຸດຊິປູກອັນຂາຍບໍ່? ຄືປູກໝາກພິກໝາກຫຍັງນີ້ນະ ຫຼືວ່າຊິ ປູກໄວ້ປັນເພິ່ນກິນ? ປັນພີ່ນ້ອງ ກິນ. ໂດຍ ພໍ່ແມ່ເອື້ອຍນ້ອງເພິ່ນມາແລ້ວກະປັນເພິ່ນກິນ. ຄັນຫຼາຍກະຄືຊິໄດ້ຂາຍອ້າຍເບິ່ງ. ບາງທີນ້ອງກໍຂາຍ ບາງທີນ້ອງກໍບໍ່ຂາຍ ນ້ອງກໍໄວ້ປັນພໍ່ແມ່ເອື້ອຍນ້ອງກິນ. ຄັນຂາຍໄດ້ກ້າໄປຂາຍຢູ່ບໍ່? ຂາຍເອື້ອຍນ້ອງແຖວນີ້ບໍ່? ຢູ່ທາງພຸ້ນລະ. ເຄີຍນັ່ງຂາຍບໍ່? ເຄີຍ. ອັນຢູ່ໂຄ້ງຫັ້ນໃດ໋? ໂດຍ. ນ້ອງຂາຍບໍ່ໝົດ ນ້ອງກໍມາປັນເພິ່ນກິນ. ລ່າສຸດໄປຂາຍຫຍັງ? ໄປຂາຍຂຽດຊະກະ. ແຕ່ວ່າມັນຕ້ອງມີນ້ຳ ມີນ້ຳຫຼາຍໆນີ້ ມັນຈັ່ງປູກໄດ້. ໂດຍ. ນ້ຳໜ້ອຍມັນປູກບໍ່ໄດ້ເດ້ ນີ້ແຮງ ຍາມນີ້ມັນແຮງແລ້ງໄປ ແລ້ງໄປແລ້ວ ພີ່ນ້ອງເອີຍ. ຢ່າຫຍອກນ້ອງເດີ. ຊິເຮັດສະເພາະນຳນີ້ບໍ່? ໂດຍ ແຖວແຄມມັນໄປ ເລາະໄປຫັ້ນ. ໂດຍ ຕອນນັ້ນນ້ອງກໍໄວ້ຂຸດປູກຜັກອີກ. ງາມເດ້ ຜັກບົວເພິ່ນກໍກຳລັງສະຫຼາບອອກຢູ່. ໂດຍ. ແຕ່ວ່າຜັກຫອມມັນໄປເບິດແລ້ວ. ໂດຍ. ອັນຄືຊິແມ່ນຖືກໄກ່. ໂດຍ. ໄກ່ຕ່ອຍໄປເບິດລະ. ບັນຍາກາດດີພີ່ນ້ອງ ຢູ່ນານ້ອງເພິ່ນນີ້ກໍໄດ້ ຍາມຮ້ອນກໍຄືຊິບໍ່ຮ້ອນປານໃດດອກ ເພາະວ່າມັນທຳມະຊາດ. ຢ່າດູດເດີ ມັນຖົມກົກຜິກເລີຍເດີ. ທຳມະຊາດມັນຫຼາຍ ກໍຊິບໍ່ ມັນຈະຖົມຂຸມໜຶ່ງເລີຍ. ຢ່າ. ຈະເບິ່ງລົດຂອງໃຜແມ່ນແມ່ນແມ່ນ. ເມື່ອກີ້ນີ້ປ້ານ້ອງມາຈອບ ເພິ່ນຫາກະເມືອ. ປ້າເຈົ້າມາຈອບ? ໂດຍ ມາກັບນ້ອງເປ້ຍຜູ້ໜຶ່ງ ເພິ່ນມາ ເພິ່ນໄດ້ຍິນຂ່າວ ແລ້ວເພິ່ນກໍມາ. ໄດ້ຍິນຂ່າວຫຍັງ? ເພິ່ນໄດ້ຍິນຂ່າວວ່າເຈົ້າມາຫານ້ອງ ແລ້ວເພິ່ນກໍມາຫາ. ເພິ່ນມາວ່າແນວໃດ ມາຢ້ຽມຊື່ນີ້? ໂດຍ. ນ້ອງເປ້ຍ. ໂດຍ ເພິ່ນຜູ້ໜຶ່ງເປັນເປ້ຍ ເພິ່ນຍ່າງບໍ່ໄດ້. ຜູ້ໜຶ່ງເປັນເປ້ຍ. ໂດຍ. ໂອ້ ດຽວເດີ ຄົນໃນບ້ານນາແພກນີ້. ໂດຍ ປ້າຂອງນ້ອງ. ຈັກວ່າຜູ້ບ່າວຈັນໄປຊ່ອຍນຳປະຈະ. ຜູ້ໃດ? ເພິ່ນລະຄືເຫັນລາວເຄີຍເອົາລົດເຂັນໄປໃຫ້ຢູ່. ຜູ້ຊາຍຫຼືຜູ້ຍິງ ຜູ້ເປັນເປ້ຍ? ຜູ້ຍິງກັບຜູ້ຊາຍ. ເພິ່ນເຄີຍເວົ້າວ່າມີຄົນໄປຊ່ອຍເພິ່ນຢູ່ບໍ່? ບໍ່ມີເພິ່ນ. ມີຜູ້ຍິງກັບຜູ້ຊາຍເປັນເປ້ຍ. ໂດຍ. ພໍ່ແມ່ເພິ່ນໄປໃສ? ພໍ່ແມ່ເພິ່ນໄປຢູ່ດົງພຸ້ນ. ໄປຢູ່ດົງ ໄກ. ເອົ້າ ນ້ອງວັນ ບໍ່? ໂດຍ. ແລະລາວຫັ້ນຢູ່ກັບແມ່ເຖົ້າ ຜູ້ເປັນເປ້ຍນະ? ຢູ່ກັບແມ່ເພິ່ນເອງ. ຢ່າຮ້າຍນ້ອງເດີ. ເອີ ໄປໃສບໍ່ໄດ້ ເພິ່ນກໍມາຈອບ ເພິ່ນນະ ປັນແດ່ເດີ ຊຸດງາມ ເພິ່ນຫຍອກນ້ອງ. ຜູ້ເປັນເປ້ຍ ນ້ອງກໍເອົາໃຫ້ເພິ່ນ. ນ້ອງປັນເພິ່ນພ້ອມ ມີຂະໜົມ. ເພິ່ນວ່າໄດ້ກິນແລ້ວ ເພິ່ນເວົ້າ. ເພິ່ນຮູ້ຈັກອ້າຍ? ບໍ່ ເພິ່ນບໍ່ຮູ້. ເພິ່ນຮູ້ວ່າມີຄົນມາຊ່ອຍ. ໂດຍ. ກໍເລີຍມາຢ້ຽມ ບັດນີ້ກໍໄດ້. ເພິ່ນນະ ເຂົາບໍ່ຊ່ອຍຂ້ອຍບໍ່ ເພິ່ນເວົ້າ. ນ້ອງວ່າ ເຈົ້າກໍມາຫາຂ້ອຍ ມາຢູ່ນຳຂ້ອຍ ເພິ່ນນະ ຄິດຮອດແມ່ ເພິ່ນວ່າ. ຢູ່ໃສເພິ່ນນະ? ຢູ່ໃນບ້ານ? ຢູ່ນາພຸ້ນ ນາດົງພຸ້ນ. ໄກບໍ່? ໄກ. ໂອ້ ຍອມແຫຼະ ຄັນວ່າດົງ. ລົດໃຫຍ່ເຂົາກໍເຂົ້າໄປຢູ່. ເຂົ້າໄປຢູ່ ຢ້ານວ່າມັນເຂົ້າກັບພໍດີອະຫຼອດອະຫຼອດໄປນະ ເວົ້າດົງເຮີ້ຍ ຄຳວ່າດົງ. ອະຫຼອດຢູ່. ແຕ່ມັນມີຕໍນຳທາງ. ເອີ ນັ້ນແຫຼະ. ເພິ່ນເຮັດທາງໃໝ່ ຢູ່ ນັ້ນແຫຼະບັນຫາ. ໂດຍ. ເພິ່ນວ່າຈັກສາມສີ່ມື້ມາຈອບກິນນົມນຳເຈົ້າເດີ ເພິ່ນວ່າ. ນ້ອງກໍມາໂລດ. ໜ້ອຍເນາະ ຈັກເຮັດຈັກຂຸດເຈົ້າກໍໄດ້ເນາະ. ເຈົ້າໃຫ້ມັນ ປູກເປັນເບິດເລີຍ. ໂດຍ ໝາກໂມໝາກແຕງ. ໂດຍ. ນ້ອງວ່າມື້ວັນເສົາຊິເມືອເບິ່ງ ຊິເມືອເບິ່ງຜັກມາປູກ. ຊິເມືອເບິ່ງເບ້ຍມັນ ໃນ ເມືອເບິ່ງໃນມັນ. ໂດຍ ໃນຜັກຫອມມາປູກ. ເດີນຫຼາຍຢູ່ ມັນກໍສະບາຍຢູ່ດອກ ຄືນ້ອງແຕ່ບໍ່ສະບາຍນຳນ້ຳນີ້ແຫຼະ ນ້ຳພັດວ່າມັນເຈາະບໍ່ໄດ້. ໂດຍ. ແລ້ວກໍເຈົ້າຊິໄປຫາບນ້ຳນີ້ມາຫົດບັດນີ້? ໂດຍ ຫົດທົ່ວມາເລີຍ ສວນນ້ຳມື້ນີ້ນ້ອງບໍ່ຫົດ ມື້ວານນ້ອງຫົດແລ້ວ. ຂຸດຕໍ່ອີກ. ໂດຍ. ໂອ້. ແຂງ. ເອົາເດືອນ 3 ເດືອນ 4 ແຮງໜັກເດ້ ນີ້ຍັງຊຸ່ມຢູ່ເດ້. ໂດຍ. ວິລຶກ ປາດໂທ້ ປັ່ນຄັນນາກໍໄດ້ບໍ່ເຈົ້າ? ໄດ້ຢູ່ ນ້ອງກໍໄຖນາຊ່ອຍພໍ່. ໄຖນາກໍເປັນ? ໂດຍ. ພິລຶກ ການໃຫ້ໄຖນາກໍໄດ້ເບິດເລີຍ? ໄດ້. ໂອ້ ພິລຶກນ້ອງກິກນີ້ ເຊາະ ເຊາະ ເຊາະລົງມັນແຂງ ເຈົ້າກໍເຮັດຄວາຍ. ໂອ້ຍ ຫັນມາທາງອ້າຍຄັບ ຫຼຸດມານີ້ ໂອ້ຍ ນ້ອຍໆ ໄມ້ຫັກເດີ. ເບກກ່ອນກໍໄດ້ ສະປະ ໄປຫາອ້າຍກ່ອນ ໄປເອົາ ໂດຍ ເຄື່ອງນຳອ້າຍກ່ອນ ໄປຢູ່ລົດ ໄປ. ອອກທາງຫົວ. ອອກທາງໃດ? ອອກທາງມັນຕ່ຳ. ຄ່ອຍໆອອກມາ. ອັນນີ້ມີຫຍັງຊະ? ອັນນີ້ຂຸດໂພນບໍ່? ມີຫຍັງອັນນີ້? ໂພນ ນ້ອງໄວ້ປູກໝາກພິກ ນ້ອງວ່າຊິປູກໝາກພິກ ນ້ອງ ປູກໝາກພິກຄືກັນນີ້ກະ. ໂອ້ ພິລຶກ ມີຫຍັງອັນນີ້ລະ? ໃຊ່ ຮັງໄກ່. ມີໄຂ່ບໍ່? ໄຂ່ໄດ້ນີ້ບໍ່? ບໍ່ແມ່ນ. ບໍ່ມີ. ຮັງມັນຊື່ໆ ເບິ່ງ ໃຫ້ເບິ່ງກ່ອນ ຄືບໍ່ເຫັນ ບໍ່ມີເດ້. ອັນນີ້ລະແມ່ນຕົ້ນ ຕົ້ນຜັກກະໂດນ ຕົ້ນຜັກກະໂດນ ຕອງ ກິນກັບອັນລາບ ປະໂທ້ ໂດຍ ກົກຄໍ ໂດຍ ທຳມະຊາດບໍ່ອຶດ ພີ່ນ້ອງ ຖຽງນ້ອງເພິ່ນ ເຢັນ. ອັນອ້າຍ ເບິ່ງກັນເດີ ອ້າຍເພິ່ນໃຫ້ຊື້ອັນຜ້າຫົ່ມ ໂດຍ ມາໃຫ້ເຈົ້າກັບເຂົ້າສານສອບໜຶ່ງ ໂດຍ ກັບສາດ ໂດຍ ມາໄວ້ປູ. ຂອບມົກຂອບໃຈເພິ່ນຫຼາຍໆ ໂດຍ. ເບິ່ງນະ ມັນຜົມຢາງເດ້. ເຈົ້າດຶງເອົາດູ ສາດ ເອົາສອງຜືນເດີ ໂດຍ ສາດສອງຜືນກ່ອນ ເບິ່ງ ພໍໄດ້ມາປູ ບາງທີກະພໍດີແລ້ວ ບັດຊຸມອ້າຍຊຸມຫຍັງເພິ່ນມາແຫຼະ ມາປູນັ່ງຫັ້ນນະ. ໂດຍ ມາປູໃຫ້ເພິ່ນນັ່ງ ດຶງໄດ້ບໍ່? ເອົາໂຕມັນງ່າຍໃຫ້ກໍໄດ້ ໂຕນັ້ນກໍໄດ້ ເຈົ້າໄປດຶງເອົາຝັ່ງນັ້ນ ສາດກັນຫົວແຕກ ພີ່ນ້ອງ ມັນນິ້ມເດ້. ໂດຍ ນຸ້ມແຮງ ນິ້ມ ພໍດີແລ້ວ ເຈົ້າລອງປູຢູ່ນີ້ ດຽວອ້າຍຊິນັ່ງຄຸຍນຳເຈົ້າຢູ່ນີ້ ຈັກໜ່ອຍ ລອງປູເບິ່ງດູ ຂໍອະນຸຍາດພີ່ນ້ອງເອີຍ ປູໃສ່ເດີ່ນນີ້ເລີຍ ທຳມະຊາດນີ້ເລີຍ. ບໍ່ເປັນຫຍັງ. ຜືນລະ 70,000 ກີບ ປະມານ 100 ນິດໆ ແຕ່ບາງທີ່ເພິ່ນກໍຂາຍ 100 ເປັນບາງຮ້ານ. ເອີ ປູເບິ່ງດູ ປູເບິ່ງດູ ປູລົງ ໂອ້ ໂອ້ ນຸ້ມແຮງ ນຸ້ມແຮງ. ໂດຍ ໂອເຄ ແລ້ວຜ້າຫົ່ມເດີ ເພິ່ນໃຫ້ຊື້ມາໃຫ້ຜືນໜຶ່ງ. ໂດຍ ເຈົ້າລົງໄປຕັ້ງໄວ້ຫັ້ນລະ ລົງໄປຕັ້ງໄວ້ກ່ອນ. ມານັ່ງ ນັ່ງ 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 ໂອເຄ ໂອ້ໂຫ ຊ້ຳຊິອຸ່ນ ໃຫ້ແມ່ໃຫຍ່ມັດຜົມໃຫ້ໄປ. ຕົວນີ້ເອົາລົງ ເອົາລົງໄວ້ໃຫ້ ຮຽງໄວ້ຫັ້ນກ່ອນ. ໂດຍ ໂອເຄ ແລະເຂົ້າສານ ບາດນີ້ພີ່ນ້ອງເນາະ ດຽວອ້າຍຊິໂຈກລົງໃຫ້ກໍໄດ້. ແປັບໜຶ່ງ ເພິ່ນບອກວ່າ ບໍ່ຫ້າມ ຂະໜົມເບິດແຫຼະ. ໂດຍ ວ້າວ ເບິ່ງນັ້ນ ເບິ່ງລູກເກັບເຈືອ ລູກເກັບເຈືອ. ປັນນ້ອງເປ້ຍກິນ ປັນ ໃຜກິນຫຼາຍກວ່າໝູ່? ໃຜກິນຫຼາຍກວ່າໝູ່ ບອກອ້າຍຕິ. ຫຼານຈ້ະ ຫຼານ. ໂດຍ ໂອ້ ເບິ່ງ ແລ້ວກໍປັນນ້ອງເປ້ຍເພິ່ນມາກິນນຳ ນ້ອງກໍ ເພິ່ນບອກວ່າ ປັນຂ້ອຍກິນຫຼາຍໆແດ່ເດີ ເພິ່ນນະ ນ້ອງກໍໃຫ້ເພິ່ນ ເຂົ້ານຳ ເຂົ້າສອບໜຶ່ງເໝືອນກັນເດີ. ພໍດີພໍ່ລາວກໍເຫັນເຂົ້າມາບ້ານແຫຼະ ມາສົ່ງຍາຍເພິ່ນມາເປົ່າ. ເອີ ຂະໜົມເບິດແລ້ວຕິເຮີ້ຍ ເບິ່ງອ້າຍຊິເອົາໃຫ້ ໂດຍ ເທົ່ານັ້ນລະຊະ. ຂະໜົມກໍເບິດແລ້ວເຈົ້າກໍເນາະ. ໂດຍ ນ້ອງເປ້ຍເພິ່ນ ນ້ອງກໍບໍ່ຄິດວ່າເພິ່ນຊິມາຫານ້ອງ. ເອີ ເພິ່ນມາ ເອົາໄປແບ່ງ ໄປແບ່ງກັນກິນນຳຍາຍກໍໄດ້ໄປ. ໂດຍ ສະ ຂອບໃຈ. ເອີ ໄປຢູ່ນຳຍາຍເດີ ຂອບໃຈຫຼາຍໆເດີ ສະ. ເອີ ດຽວອ້າຍຄຸຍກັບເອື້ອຍເຈົ້າກ່ອນແປັບໜຶ່ງ. ໂອເຄ ຫາມຸມຫາກ້ອງກ່ອນພີ່ນ້ອງເອີຍ ນະ ພາບມັນບໍ່ຢາກໄດ້. ເອີ ໂອເຄ ໄດ້ລະ. ຜ້າ ຜ້າຫົ່ມເດີ ໄວ້ຫົ່ມ. ໂດຍ. ໜາວ ຍັງບໍ່ທັນໜາວປານໃດຕິເນາະ. ໂດຍ. ເພາະວ່າມັນກໍຍັງ ແຕ່ວ່າບ່າວລີມາມື້ນັ້ນບັດໜາວເດ້ ພີ່ນ້ອງ. ມັນ ໜາວ ຈະເປັນນຳບາງຊ່ວງ. ເປັນນຳບາງຊ່ວງ. ໂດຍ. ອັນນີ້ຫັ້ນເປັນເງິນຂອງພໍ່ສົມຊາຍເພິ່ນເດີ. ໂດຍ. ເພິ່ນຝາກມາໃຫ້ບ່າວລີຊື້ ອັນນີ້ເພິ່ນໄລ່ເຂົ້າໃຫ້ 630,000 ກີບ 630,000 ຕົວນີ້ແຫຼະ. ໂດຍ. 200,000. ໂດຍ. ສາດໃນອັນລະ 70 ສອງອັນກໍ 140,000 ພີ່ນ້ອງ. ແລ້ວມັນເຫຼືອເງິນຢູ່ຈຳນວນໜຶ່ງ ສີ່ ຫ້າ ຫົກ 700,000. ເບິ່ງ ອ້າຍໄລ່ມາກ່ອນແຟັບໜຶ່ງ. ໂດຍ. ບ່າວລີກໍບໍ່ໄດ້ຊື້ຫຍັງມາຝາກຫຼາຍ ເພາະວ່າຢາກເອົາເງິນຫັ້ນແຫຼະໄວ້ໃຫ້ ຄືຊິໂອເຄກວ່າຫັ້ນນະ. ໂອເຄ ລົບ ລົບ 130,000 ລົບ 140,000 ຢ່າມັນຜິດພາດ ລົບ 200,000. ໂອເຄ ຖືກແລ້ວ. ພໍດີຫັກຈາກຫັ້ນຈາກນີ້ແລ້ວ ເຫຼືອເງິນຢູ່ 700,000 ເດີນາງເດີ. ໂດຍ. ພໍ່ສົມຊາຍເພິ່ນຢູ່ທາງຕ່າງປະເທດເດີ ເພິ່ນເບິ່ງຄລິບອ້າຍຢູ່. ເຈົ້ານົບມືແລ້ວກະເອົານຳເພິ່ນ ເຈົ້ານົບມືກ່ອນເດີ. ໂດຍ ຂໍມອບຂອບໃຈເພິ່ນຫຼາຍໆ. ໂດຍ. ຂໍໃຫ້ສຸຂະພາບເພິ່ນແຂງແຮງ ຂໍໃຫ້ເພິ່ນລ່ຳເພິ່ນລວຍເດີ. ເຈົ້າ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ດີໃຈບໍ່? ໂດຍ ດີໃຈ. ອັນມື້ນັ້ນໄປຊື້ຫຍັງນີ້? ເງິນອ້າຍໃຫ້ມື້ນັ້ນ ຊື້ຫຍັງລະບໍ່? ນ້ອງບໍ່ໄດ້ຊື້ຫຍັງ ນ້ອງເກັບໄວ້ເພື່ອມີການຈຳເປັນ. ໃຫ້ໃຜເກັບໄວ້? ໃຫ້ພໍ່ເກັບໄວ້. ເພິ່ນວ່າ ດຽວຂ້ອຍຊິເກັບໄວ້ໃຫ້ ວ່າລູກຢາກຊື້ຜັກແຫຼະ ລູກກໍຕ້ອງຂໍນຳພໍ່. ແມ່ເດ້? ແມ່ກໍເກັບໄວ້ຄືກັນ ແຕ່ວ່າເພິ່ນບໍ່ເກັບ ແມ່ເພິ່ນຢ້ານລືມ. ອໍ ມີແຕ່ໃຫ້ພໍ່. ໂດຍ. ພໍ່ເປັນຜູ້ກຳ. ໂດຍ. ນ້ອງໃຫ້ເພິ່ນເກັບໄວ້ໃຫ້ ຍາມນ້ອງຢາກປູກຜັກແບບນີ້ ນ້ອງກໍຂໍນຳເພິ່ນ ແລ້ວກໍໄປຊື້ຜັກມາປູກ. ສະຫຼຸບແລ້ວຫັ້ນ ກະນ້ຳກະຍັງບໍ່ທັນເຈາະເນາະ. ໂດຍ. ເອົາໄວ້ກ່ອນ. ໂດຍ. ໂອເຄ ຊະລໍໄວ້ກ່ອນ. ໂດຍ. ກະຊິຍາກໜ້ອຍໜຶ່ງແຫຼະ ຄັນວ່າເຈົ້າປູກຜັກປູກຫຍ້າກໍໄດ້. ມັນຮອດຍາມໃດ ອັນນັ້ນ ອັນນ້ຳໜອງລາວ? ຄົງທີ່ປະມານເດືອນ 3 ບໍ່ ຫຼືປະມານນີ້ແຫຼະ ແຕ່ລະປີ. ບາງທີນ້ອງກໍໄປຫາບເອົາຢູ່ຫ້ວຍໂຕທີ່ພາພວກອ້າຍໄປມາຫົດ. ໄປຫາບແຕ່ພຸ້ນ? ໂດຍ ບາງທີກະ ຊ່ວງມັນແລ້ງຄັກໆ ນ້ອງກໍຫາບມາຫົດ ນ້ອງຢ້ານມັນຕາຍຂອງນ້ອງ. ນ້ອງເສຍດາຍມັນ. ເອົາເຮືອເທື່ອຖາກມາແລ້ວເນາະ. ໂດຍ. ໂອ້ ດຽວ ລົມແຮງ ອາດຈະເອົາຕົວນີ້ໄປບັງ. ໂດຍ. ໂອເຄ ຍັງບໍ່ມີໃຜມາຫາມື້ນີ້ເນາະ? ຍັງບໍ່ມີ. ໂອເຄ ພີ່ນ້ອງເອີຍ ກະເຂົ້ານີ້ເດ້ ໄດ້ຈັກມື້ 50 ໂລ ເຂົ້າສານ? ດົນເຕີບ ກຸ້ມເຫິງ. ມັນກໍບໍ່ຈັກຊິເວົ້າບໍ່? ໂດຍ. ໄດ້ບໍ່ 20 ມື້? ກາຍ 20 ມື້. ສີ່ຄົນບະ ໃຊ່ປະ ຮອດບໍ່? ຮອດ ກາຍຮອດ 20 ມື້. ເຈົ້າກິນເຂົ້າມື້ໜຶ່ງຈັກເທື່ອ? ບາງມື້ກໍເທື່ອໜຶ່ງ ບາງມື້ກໍສອງເທື່ອ ນ້ອງກໍບໍ່ຄ່ອຍຢາກປານໃດ. ມັນບໍ່ມີແນວກິນບໍ່ ຫຼືວ່າ ຄືວ່າຕັ້ງກິນແບບນີ້? ມີ ນ້ອງກໍຕັ້ງກິນແບບນີ້ ນ້ອງກໍບໍ່ຢາກປານໃດ. ບາງທີນ້ອງກິນໝ້ຽງໄປແລ້ວກໍແລ້ວ ບາງທີນ້ອງໄປຫຼິ້ນ ກິນໝາກໄມ້ໝາກຕອກໄປແລ້ວກໍແລ້ວ. ນ້ອງກໍບໍ່ຄ່ອຍຢາກປານໃດ. ໂດຍ. ມື້ເຊົ້ານີ້ນ້ອງກໍໄປຕຳເຂົ້າຊ່ອຍແມ່ເຖົ້າຂອງນາງນ້ອຍ ເພິ່ນຕຳເຂົ້າໄປຫໍ່ເຂົ້າຕົ້ມ ເພິ່ນວ່າມາຕຳຊ່ອຍແດ່ ນ້ອງກໍໄປຕຳຊ່ອຍເພິ່ນ. ນາງນ້ອຍໃສ? ເດ້ ນາງນ້ອຍ ນ້ອງຕີ້. ນາງອີນະ? ນ້ອງຕີ້ນະ ແມ່ເຖົ້າຂອງເພິ່ນມາໃຫ້ໄປຕຳເຂົ້າຊ່ອຍ ຄົນທີ່ນັ່ງຖຽງນ້ອງມື້ວານນີ້. ນາງຕີ້ຢູ່ທາງໃດຖຽງເພິ່ນ? ພຸ້ນ ຖຽງແມ່ເຖົ້າເພິ່ນ. ເດ້ນ້ອງ ເຂົ້ານ້ອງປາເພິ່ນ ມາແຕ່ຕັກນ້ຳ. ນາງອີຫັ້ນບໍ່? ໂດຍ. ໄປຕັກນ້ຳຢູ່ຫັ້ນຄືກັນ ອັນນັ້ນກໍໄດ້. ໂດຍ. ຫຼາຍເດັກນ້ອຍຖຽງນັ້ນກໍຫ້າຫົກຄົນ ກໍທຶກຢູ່. ໂດຍ. ລາວກໍໄດ້. ຂໍອະນຸຍາດໄອ ໄອໂລດນະ ເປັນຫວັດຄືກັນເຈົ້າກໍໄດ້ເນາະ. ໂດຍ. ກາງຄືນກໍໄອໝົດຄືນ. ໂອ້ຍ ໄອ ຂໍອະນຸຍາດຄັ້ງນີ້ເດ້ພີ່ນ້ອງເອີຍ. ໂດຍ. ຊິບໍ່ທຳມະດາ. ຫາກໍເປັນນີ້ບໍ່? ອ້າຍກໍຄືວ່າແຕ່ມາມື້ນີ້ຄືຍັງໂອເຄຢູ່. ຫາເປັນມື້ຄືນນີ້ ນ້ອງກໍໄອ ເປັນມື້ຄືນນີ້ ມື້ຄືນນີ້ແຮງອີ່ຫຼີ ຈົນນ້ອງລຸກໄປກິນຢາ. ສຽງເຈົ້າກໍແປກໆ ກໍໄດ້ນີ້. ໂດຍ. ສຸດແລ້ວບໍ່ນີ້? ໂດຍ ສຸດແລ້ວ. ສຽງຄືອ້າຍເບິ່ງ ຄືເວົ້າ ເຈົ້າເວົ້າໄດ້ບໍ່ເຕັມທີ່ຫັ້ນນະ. ໂດຍ. ເຈົ້າຫັ້ນຮຽນຮອດ ປ.3 ແລ້ວເນາະ ວ່າ ໂດຍ ມາຢູ່ເນາະ. ບວກເລກລົບເລກໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ເລີຍ. ໄປຊື້ໝາກໂມ 10 ພັນນີ້ ເອົາໃບ 50 ໃຫ້ ແລ້ວເຮົາຕ້ອງທອນເທົ່າໃດ? ຊື້ 10 ພັນໃຊ່ບໍ່? ທອນ 40. ເອົາໃບ 100,000 ໃຫ້ທອນເທົ່າໃດ? ຊື້ 20 ພັນ. ຊື້ 20 ພັນ ທອນ 80. ກໍໄວຢູ່ເດ້ ກໍໄດ້ຢູ່ເດ້. ທຳມະດາ. ຄັນສົມມຸດວ່າມີຄົນຈ້າງເຈົ້າໄປຂາຍເຄື່ອງຂາຍຂອງຢູ່ຮ້ານຄ້າອີ່ຫຍັງຈັກແຫ່ງໜຶ່ງນີ້ໄດ້ ຂາຍ ກະວ່າຂາຍໄດ້ບໍ່? ສົມມຸດຊື່ໆ. ນ້ອງຄິດວ່າບໍ່ໄດ້ ນ້ອງ. ອ້າວ ມັນມີເຄື່ອງຄິດເລກເດ້ ຕັກໆໆໆໆ ບໍ່ໄດ້ ບວກລົບ ບໍ່ໄດ້. ຄັນປະລິມານຫຼາຍແລ້ວກໍບໍ່ຢາກກ້າປານໃດ. ໂດຍ. ຄັນນ້ອຍໆ ນີ້ໄດ້ຢູ່. ໄດ້ຢູ່. ມັນຫຼາຍນ້ອງກະບໍ່ໄດ້ ຄັນມັນໜ້ອຍນ້ອງກະໄດ້ຢູ່. ປະມານນີ້. ກໍລະນີໜັງສືນີ້ ເຈົ້າພໍໄດ້? ບາງທີນ້ອງກໍໄດ້. ອ່ານວ່າແນວໃດນີ້ ປ້າຍລົດອ້າຍຕົວເທິງ? ບໍ່ຮູ້. ບໍ່ໄດ້ຊ້ຳ. ໂດຍ. ໄດ້ຫຍັງໃນຊ່ຳໃດເຈົ້າໄດ້? ບາງທີເພິ່ນຂຽນ ບາງທີເນາະ ແບບວ່າເຂົາຂຽນມານະ ນ້ອງກໍ ແຕ່ກ່ອນເຂົາຂຽນຖາມນ້ອງວ່າ ຢູ່ບ້ານໃດ? ບາງທີນ້ອງກໍຕອບໄດ້ ບາງທີນ້ອງກໍຕອບບໍ່ໄດ້. ໃຜຂຽນ? ພໍ່ເພິ່ນ ຄົນຢູ່ໄກນະ ແບບວ່າເພິ່ນເອີ້ນນ້ອງເປັນລູກ ແລ້ວນ້ອງກໍເອີ້ນເພິ່ນວ່າພໍ່. ໂອເຄ ແຕ່ວ່າບວກເລກບວກຫຍັງນີ້ພໍໄດ້ຢູ່ ນ້ອງເພິ່ນຄືຊິຫົວໄວ ພໍໄດ້ທຳມະດານະ ພໍໄປພໍມາຢູ່. ແຕ່ວ່າກໍລະນີວ່າໜັງສືນີ້ພັດບໍ່ປານໃດ ໃຫ້ອ່ານປ້າຍອັນນີ້ກໍຍັງອ່ານບໍ່ໄດ້ຊ້ຳ. ບໍ່ໄດ້. ກໍຢ່າແຫຼະ. ໂດຍ. ເນາະ ເຂົ້າເຈົ້າຍັງຫຼາຍບໍ່ຊັ້ນ? ເຂົ້າເປືອກນະບໍ? ເຈົ້າ. ບໍ່ມີ. ຮະ? ແລະເຂົ້າເປືອກ ເຂົ້າເປືອກນະ ບໍ່ມີ ມີເທົ່າເຂົ້າສານ. ມີເທົ່າໃດ? ມີສອບໜຶ່ງ ເພາະນ້ອງໄປສີຊ້ຳແລ້ວ. ອ້າຍຄືເຫັນເລົ້າບັກໃຫຍ່ໜຶ່ງສອງອັນພຸ້ນບໍ່ເລົ້າ? ເລົ້າກໍເລົ້າອ້າຍກັບເລົ້ານ້າບ່າວ. ມີເຂົ້າຢູ່ໃນຫັ້ນ? ມີ. ເຂົ້າເຂົາເຈົ້າ? ໂດຍ. ເປັນພູດໃຜພູດມັນ. ໂດຍ. ເພິ່ນພູດໃຜພູດມັນ. ແຕ່ວ່າເຂົ້າເຈົ້າຫັ້ນກໍຍັງບໍ່ຫຼາຍ ເວົ້າງ່າຍໆຊະ. ໂດຍ. ບໍ່ກຸ້ມແຫຼະ. ບໍ່ກຸ້ມ. ນ້ອງກໍເກັບເງິນຕົວນັ້ນໄວ້ຊື້ເຂົ້າ ເງິນທີ່ອ້າຍມອບໃຫ້ມື້ນັ້ນ. ຄັນວ່າເພື່ອຮອດກ່ຽວເຂົ້າປີໜ້າ ບໍ່ຮອດເດ້. ບໍ່ຮອດ. ເດືອນສອງເດືອນນີ້ກໍຊິເບິດແຫຼະ. ໂດຍ. ນ້ອງກໍເຂົາເປີດຕັດອ້ອຍ ນ້ອງກໍໄດ້ໄປຕັດອ້ອຍນີ້ແຫຼະ. ຢູ່ໃສສວນອ້ອຍ? ນັ້ນ ທາງອ້າຍລົງມານັ້ນ. ທາງມາຫັ້ນບໍ່? ໂດຍ. ໄດ້ຈັກພັນມື້ໜຶ່ງ? ບາງທີເຮັດເບິດມື້ອີ່ຫຼີຕັດອ້ອຍ ໄດ້ 50 ປະມານນີ້. ຂໍໂທດເດີພີ່ນ້ອງ 50 ພັນ. ໂດຍ. ຫຼື 60 ນ້ອງໄດ້ ບໍ່ຮອດ 100 ບາດຊ້ຳ. ໂດຍ. ເຄີຍໄດ້ກຳເງິນສຸດຫຼາຍ ຫຼາຍສຸດເທົ່າໃດ? ຫຼາຍສຸດແຕ່ກ່ອນນະບໍ? ທີ່ຕັ້ງແຕ່ເຈົ້າໃຫຍ່ມານີ້ ເຄີຍໄດ້ກຳເງິນ ແບບວ່າມີເງິນເກັບຫຼາຍສຸດໃນຕົວເອງເທົ່າໃດ? ຈັກແສນ ຈັກລ້ານ? ບໍ່ຮອດລ້ານ ນ້ອງເກັບໄວ້ ກໍບາງທີນ້ອງກໍເກັບໄວ້ 50 ຫຼືກາຍມາທີ່ເຫຼືອນ້ອງກໍໃຫ້ພໍ່ກັບແມ່. ໄດ້ເງິນຫຼາຍສຸດນີ້ແມ່ນບໍ່ພໍລ້ານ. ໂດຍ ບໍ່ພໍຮອດລ້ານ ສຳເພາະນ້ອງຫາເອງນ້ອງໄດ໋. ຫາເອງເຈົ້າຫັ້ນແຫຼະ. ໂດຍ ບາງທີໄດ້ 200,000 ນ້ອງກໍເອົານຳເພິ່ນ 50 ຫຼື 20 ພັນ ນ້ອງເກັບໄວ້. ເກັບໄວ້ຊື້ໄວ້ໃຫ້ຫຼານນີ້. ຍາມພໍ່ແມ່ບໍ່ຢູ່ ແລະ ຊື້ໃຫ້ເພິ່ນເວລາມີຄົນມາຂາຍ. ພີ່ນ້ອງ ອັນນີ້ກະເປັນຊີວິດນ້ອງເພິ່ນຢູ່ກາງທົ່ງ ມາກະສ່ວນຫຼາຍກະຊິເຫັນແຕ່ນ້ອງຢູ່ຖຽງນີ້ແຫຼະ ຢູ່ນຳຫຼານ. ໂດຍ ກະບໍ່ໄດ້ຄ່ອຍໄປທາງໃດ ກັບປູກຜັກປູກຫຍ້າຢູ່ນີ້ແຫຼະວ່າຊັ້ນ. ປູກຫຼາຍໆນີ້ເດີ. ໂດຍ. ພໍໄດ້ເອົາໝາກຖົ່ວມາຕຳກິນ. ໂດຍ ນ້ອງວ່າຊິ ພໍໄດ້ຂໍກິນນຳ. ໂດຍ ມື້ວັນເສົານ້ອງວ່າຊິມາເບິ່ງໄມ້ເພິ່ນມາປູກ. ໄດ້ໝາກຖົ່ວໝາກອັນນີ້ແມ່ນບໍ່? ໂດຍ ນ້ອງຢາກປູກ. ນ້ອງຢາກໃຫ້ມັນຫຼາຍຄືຂອງຄົນອື່ນແຫຼະ ສະບາຍ ໃຜມາໃຜຂໍນ້ອງກໍປັນໃຫ້ເພິ່ນກິນນຳ. ຄັນວ່າມັນຫຼາຍນີ້ກໍເປັນອາຊີບໄດ້ຢູ່ພີ່ນ້ອງ ຂາຍໄດ້ເລີຍນະ. ໂດຍ. ຜັກຫຍ້າຂ້າຫຸ່ນນີ້ກໍໄດ້. ນ້ອງຄິດວ່າຢາກພາພໍ່ໄຖໄຮ່ນາ ແຕ່ວ່ານ້ຳບໍ່ມີ ແລະນ້ອງກະເລີຍຢ່າ. ນ້ອງວ່າ ພໍ່ເຮົາຂຸດເອົາເດີ ເພິ່ນບອກວ່າຂຸດໂລດ ເພິ່ນບອກນ້ອງ ນ້ອງກໍຂຸດເອົາແຖວນັ້ນ. ກໍນັ້ນແຫຼະ ມັນວ່າຊິເຈາະນ້ຳໃຫ້ເຈົ້າ ພັດວ່າມັນພໍດີຄາລາຄາຊັງ. ໂດຍ ກໍບໍ່ເປັນຫຍັງດອກ ນ້ອງກໍຢ່າມັນ ພໍສູ້ໄດ້ສ່ຳນີ້. ຢາກໄດ້ລົດຫຼາຍກວ່າ. ໂດຍ ນ້ຳກະ ນ້ອງກະຍັງບໍ່ຮູ້ວ່າຊິເປັນແບບໃດ ຄຳເອົານ້ຳກະ. ຄືນ້ອງເພິ່ນເວົ້ານຳບໍລີຫັ້ນ ກໍເວົ້າແລ້ວເວົ້າອີກ ຢາກໄດ້ມໍໄຊກ່ອນ. ໂດຍ. ຖ້າເປັນໄປໄດ້ຫັ້ນນະ ຢາກໄດ້ລົດຈັກ ຢາກໄດ້ລົດຈັກ ພາໄປຫັ້ນໄປນີ້ມັນສະບາຍ. ໂດຍ. ເຂົ້າບ້ານເຂົ້າຊ່ອງ ໄປຕະຫຼາດຕະລີຫັ້ນນະ. ໂດຍ. ຫຼືວ່າກໍລະນີວ່າມີແນວໄປຂາຍກໍໄປ ຂັບລົດໄປ ຊື້ລົດໄປຄ້າໄປຂາຍກໍສະດວກສະບາຍວ່າຊັ້ນຊະ ພີ່ນ້ອງ ງ່າຍໆ. ກໍຈັ່ງວ່າກັນ ແຕ່ວ່າບໍລີກໍໄດ້ຄຸຍກັບພໍ່ເພິ່ນແລ້ວ ຜູ້ເພິ່ນຊ່ອຍເຈົ້ານີ້ ເພິ່ນກໍວ່າບໍ່ມີບັນຫາ ຖ້າຢາກເກັບໄວ້ສົມທົບໄວ້ຊື້ລົດຈັກໃຫ້ເຈົ້າກໍໄດ້. ໂດຍ. ຄັນວ່າມີຜູ້ຊິຊ່ອຍມາອີກກໍໄດ້ ເພິ່ນວ່າ ຫຼືວ່າຢາກເຈາະນ້ຳໃຫ້ນ້ອງກໍໄດ້ນະ ແລະແນວໃດກໍໄດ້ ເພິ່ນວ່າ ເພິ່ນອອກຄວາມເຫັນ ເພິ່ນວ່າ ຖ້າສົມມຸດເຈົ້າຢູ່ນີ້ປະມານ 4 ຫຼື 5 ປີນີ້ ມັນກໍພໍເຈາະຢູ່ ເພາະເພິ່ນວ່າມາແນວນັ້ນຫັ້ນນະ. ໂດຍ. ນ້ຳມັນກໍຢ່າແລ້ວ ຖ້າເຮົາບໍ່ໄດ້ໃຊ້ ເຮົາກໍປ່ອຍໃຫ້ຄົນອື່ນໃຊ້. ໂດຍ. ກໍເປັນໃຫ້ທານທຳບຸນໄປ ພີ່ນ້ອງຕົວເອງເດ້. ໂດຍ. ແລະບັດນີ້ແຫຼະ ນ້ອງເພິ່ນກໍລະນີວ່າຊິເຈາະ ກໍບໍ່ຮູ້ວ່າຊິໄດ້ຢູ່ນີ້ດົນ ຫຼືຊິໄດ້ຢູ່ສ່ຳໃດຫັ້ນນະ. ໂດຍ. ກໍເລີຍບໍ່ທັນຢາກວ່າ ເກີດເຈາະປະມານອີກເດືອນສອງເດືອນ ພັດໄດ້ໄປແລ້ວ ພັດວ່າ ອ້າວ ເອົາເງິນນີ້ໄປເຮັດສ່ວນອື່ນບໍ່ດີກວ່າບໍ່ ອີ່ຫຍັງຊີ້ນະ. ໂດຍ. ມັນພັດເວົ້າຍາກໜ້ອຍໜຶ່ງ ພີ່ນ້ອງເອີຍ ກະຈັ່ງວ່າກັນເນາະ. ໂດຍ. ເປັນນີ້ກໍໄດ້ ແຕ່ເຊົ້າມານີ້ເຈົ້າໄປໃສມາແດ່ ເຮັດຫຍັງແດ່ ຊີວິດເຈົ້າ? ແຕ່ເຊົ້າມາ ຄືມື້ນີ້ ນ້ອງກໍເອົາຫຼານໝົດມື້ເລີຍ. ເອົາຢູ່ນຳຫຼານນີ້. ໂດຍ ແລະນ້ອງກໍຍົກເພິ່ນໄປຂຸດຫັ້ນ ຂຸດກໍບໍ່ທັນໄດ້ຫຼາຍປານໃດ. ພໍດີມາເຫັນນ້ອງມັນໃຊ້ສຽມຈົກຕຳ ຕຳ ຕຳຢູ່. ໂດຍ ນ້ອງກໍຂຸດແຖວນັ້ນນັ້ນແຫຼະ. ນ້ອງຢາກປູກຜັກນະ. ປູກເປັນເນາະ ໄດ້ເບິດ. ໂດຍ. ຄາດໄຮ່ໄຖນາກໍເປັນ. ໂດຍ ນ້ອງກໍໄຖຊ່ອຍພໍ່ຢູ່ ນ້ອງໄປຮຽນນຳເພິ່ນ ໂຫຼດດີດນ້ອງເຂົ້າກົກໆ ອັນນັ້ນ. ບໍ່? ໂດຍ ນ້ອງກໍບໍ່ຫຼັບ ຈົນວ່າໄດ້ອາບນ້ຳຫວ່ານ 10 ປາຍມື້ພຸ້ນເດ້ນະ. ອາບນ້ຳຫວ່ານ? ໂດຍ. ໂອ້ ອາບນ້ຳຫວ່ານ. ໂດຍ. ອາບນ້ຳຮາກໄມ້. ໂດຍ. ລົດດີດ. ໂດຍ ນ້ອງ ມັນດີດນ້ອງເຂົ້າກົກໆ ແຕ່ນ້ອງກໍບໍ່ຫຼັບ ນ້ອງກໍສູ້ ເພາະວ່າມັນດີດເຂົ້າກົກໆອີກເດີ ເພິ່ນວ່າຫຍອກນ້ອງນະ ບ່າວເພິ່ນວ່າ ເພິ່ນວ່າຊິບໍ່ເປັນລົດແລ້ວ ເພິ່ນວ່າ ເພິ່ນເຫັນນ້ອງ ປ້ານະ ບ່າວຄິດວ່າເຈົ້າຊິບໍ່ເປັນ ເພິ່ນວ່າ. ຮຽນໄຖນາຈົນລົດດີດເຂົ້າກົກໆ ຈົນ ໂດຍ ນອນຢູ່ 10 ປາຍມື້ພຸ້ນ. ໂດຍ. ປ້າ ຮຽນ ພິລຶກເຈົ້າ. ລ້ຽງເປັນ ຢາກເປັນ. ໂດຍ. ຄາດໄຮ່ໄຖນາຫຍັງກໍໄດ້ເບິດ. ໄດ້. ໄອ້ລົກກ້າລົກບຸ້ງຫັ້ນນະ ດຳໄຮ່ດຳນາຫຍັງເຈົ້າກໍໄດ້ເບິດເລີຍ. ໄດ້ເບິດເລີຍນ້ອງ. ໄວຢູ່ບໍ່ດຳນາ? ໄວຢູ່ ແຕ່ເຮົາ ໂອ້ ພີ່ນ້ອງເອີຍ ບາງທີນ້ອງກໍລົງຕັ້ງແຕ່ເຊົ້າ ແຕ່ 5 ໂມງນ້ອງລົງໄປໄຖ. ເອົາໄຟລົງ ເອົາໄຟໂຄມລົງໄປໄຕ້ ໄຕ້ໃສ່ຄັນ ແລ້ວກໍໄຖ. ມັນກໍມີຄົນຢາກໄດ້ໄປເປັນລູກໃພ້ຫຼາຍຢູ່ດອກ ຄັນວ່າແນວນີ້. ນ້ອງກໍຄິດວ່າ ນ້ອງຄິດວ່າຢາກໄດ້ໃຜ ຜົວກໍນ້ອງບໍ່ຢາກໄດ້ ນ້ອງຄິດວ່ານ້ອງສູ້ຕົວເອງກໍໄດ້ຢູ່. ຊິບໍ່ເອົາຜົວ? ໂດຍ ນ້ອງບໍ່ຢາກໄດ້ເລີຍ ນ້ອງຄິດວ່ານ້ອງກໍເຮັດເອງກໍໄດ້ຢູ່ຫັ້ນນະ. ວ້າວ ແຕ່ພໍ່ນ້ອງເວົ້າ ໂອ້ຍ ຊິໄປເປັນລູກໃພ້ໃຜເດ້ລະ ຫຢອກນ້ອງ ບໍ່ເອົາໃຜນ້ອງອະ ເພິ່ນກໍຫົວແຫຼະ ເພິ່ນວ່າຫຢອກນ້ອງ. ບໍ່ເຄີຍມີແຟນບໍ່? ເຄີຍມີ ແຕ່ວ່ານ້ອງກະບໍ່ມັກເຂົາ ແບບວ່າເຂົາຫຼິ້ນຫຼາຍ ຫຼິ້ນໂທລະສັບ ນ້ອງມັກຄົນທີ່ແບບວ່າເຮັດວຽກເຮັດງານ. ເຄີຍຄຸຍບໍ່ ງ່າຍໆ ກະເຄີຍຄຸຍຜູ້ບ່າວຢູ່. ໂດຍ ເຄີຍລົມກັນໃນໂທລະສັບໂທຫຍັງຢູ່. ໂດຍ ແຕ່ບັດນີ້ແຫຼະ ຢ່າແລ້ວດຽວນີ້. ໂດຍ ເຂົາເຈົ້າຫຼິ້ນໂທລະສັບຫຼາຍໂພດ. ໂດຍ ນ້ອງກະບໍ່ມັກນິໄສແບບວ່າຫຼິ້ນແຕ່ເກມ ພໍ່ແມ່ໃຊ້ຫຍັງນ້ອງກະບໍ່ໄປ ນ້ອງກະບໍ່ມັກອີກໂຕນີ້. ເຄີຍຢູ່ເຄີຍຫຍັງນຳກັນລະບໍ່ ຫຼືວ່າຈັ່ງໃດ? ບໍ່ເຄີຍ ແບບວ່າບ້ານໄກ. ອໍ ແຄ່ລົມກັນຊື່ໆນີ້. ໂດຍ ເປັນຜູ້ບ່າວຜູ້ສາວນີ້. ໂດຍ ເພິ່ນໂທມາຫານ້ອງຄູ່ມື້ ແຕ່ນ້ອງກະບໍ່ຢາກລົມ ເພິ່ນເຮັດວຽກ ເພິ່ນວ່າເຮັດວຽກຢູ່. ເຫັນກັນຢູ່ໃສ? ຢູ່ໂທລະສັບ ນ້ອງເຄີຍຄຸຍ ແຕ່ວ່າດຽວນີ້ນ້ອງກໍບໍ່ມີໂທລະສັບຫຼິ້ນ. ບໍ່ໄດ້ມີອີ່ຫຼີເລີຍວ່າໂທລະສັບດຽວນີ້? ໂດຍ ບໍ່ມີ. ໂດຍ ເບິ່ງກໍຫຼານພາເບິ່ງ ແລ້ວກໍໄດ້ເບິ່ງ ຫຼານບໍ່ພາເບິ່ງ ແລ້ວກໍແລ້ວ. ເຈົ້າ ແລ້ວກໍບໍ່ຢາກໄດ້ແຟນ ບໍ່ຢາກໄດ້ຜົວ. ໂດຍ ນ້ອງບໍ່ຢາກໄດ້ ນ້ອງຄິດວ່າ ເພາະວ່ານ້ອງເພິ່ນເວົ້າມາເອງໄດ໋ກີ້ນີ້ ບໍ່ລີແຊວ ແລ້ວກໍເລີຍວ່າ ໂດຍ ຕັ້ງໃຈຊິບໍ່ເອົາເລີຍ. ໂດຍ ນ້ອງວ່າ ຊິຢູ່ຜູ້ດຽວ. ໂດຍ ຢູ່ຜູ້ດຽວ ນ້ອງກະວ່າລອດແລ້ວ. ໂອ້ຍ ບໍ່ເຊື່ອລະ ນ້ອງຄິດວ່າບໍ່ຢາກໄດ້ເລີຍ. ເຈົ້າເບິ່ງເວລາຜ່ານໄປມາເລີຍ ໄດ້ອຸ້ມລູກບໍ່ແຮງນະ. ບໍ່ເຊື່ອດອກ. ມັນຍັງບໍ່ທັນຮອດມື້ມັນ. ໂດຍ ນ້ອງກໍ ແຕ່ວ່າໃນໃຈນະຕອນນີ້ຍັງຊື່ໆຢູ່. ໂດຍ ນ້ອງຊື່ໆຢູ່ ນ້ອງບໍ່ຢາກໄດ້ເນາະ. ກໍດີແລ້ວ ເພາະວ່າເຈົ້າກໍຍັງອາຍຸຍັງນ້ອຍ. ໂດຍ ນ້ອງ ຄັນວ່າຊິມີຄອບມີຄົວກໍໃຫ້ໃຫຍ່ກວ່ານີ້ກ່ອນຊະ. ໂດຍ ປະມານ 15 ຫຼື 16 ນ້ອງເພິ່ນນີ້ນະ ລາວໆນີ້ ເພາະວ່ານ້ອງເພິ່ນບໍ່ຈື່ປີເກີດ. ໂດຍ ຢູ່ລາວໆນີ້ແຫຼະ 15 ຫຼື 16 ປີ. ເອົາ ຄັນວ່ານັ້ນກໍ 18 19 20 ຊະ ປະມານນັ້ນຊະ. ແຕ່ອ້າຍ ປະມານນັ້ນ ມັນຍັງນ້ອຍໂພດ. ຈັກປີຊັ້ນເຈົ້າຊິເອົາ? ຍັງບໍ່ຮູ້ຄືກັນເລີຍ. ກໍດີ ກໍດີ ຄັນເຈົ້າຄິດໄດ້. ເພາະວ່າບາງຄົນນີ້ ຊ່ຳເຈົ້ານີ້ມີລູກແລ້ວໄດ໋ ບາງຄົນເອົາລູກແລ້ວໄດ໋ ໄດ້ຜົວແລ້ວ. ເຮົາຍັງນ້ອຍ ເຮົາຍັງບໍ່ເປັນເຮັດອີ່ຫຍັງ. ເຮົາຕ້ອງຮຽນເຮັດຮຽນຮູ້ກ່ອນຈຶ່ງເອົາຜົວ. ຄັນເຮົາເອົາແຕ່ຍັງນ້ອຍ ເຮົາໄປກໍບໍ່ມີຜົນປະໂຫຍດອີ່ຫຍັງ. ບາງທີມີແຕ່ນອນຫຼິ້ນໂທລະສັບ ເຮົານ້ອງເຫັນບາງຄົນໄດ໋. ເອົາກັນແລ້ວມີແຕ່ໄປນອນຫຼິ້ນໂທລະສັບຊື່ໆ. ໂດຍ ນ້ອງຄິດວ່າໃຫຍ່ແລ້ວຈຶ່ງເອົາ ກໍເລີຍພາກັນສ້າງກັນສາໃຫ້ໄດ້ໃຫ້ມີ. ກໍດີ ມີຄວາມຄິດແນວນັ້ນ. ໂດຍ ເພາະວ່າບ່າວລີກໍໄປມາຫຼາຍບ້ານຫັ້ນແຫຼະ ຄືຮູ້ຫັ້ນແຫຼະ ໄປມາຫຼາຍບ້ານຫຼາຍເມືອງ ແລ້ວກໍເຫັນຫຼາຍນະ. ນີ້ນ້ອງໆເພິ່ນນະ ແປັບດຽວຢາກໄດ້ລູກໄດ້ຜົວແຫຼະ ບໍ່ວ່າແຕ່ໃຜລະ ລູກຫຼານນຳບ້ານນະກໍຫຼາຍ ເຂົາເຈົ້າແບບວ່າໃຫຍ່ມາແປັບໆນະ ເອົາຜົວແລ້ວ ເອົາເມຍແລ້ວ. ເດ້ ລູກແມ່ໃຫຍ່ໝໍລຳເພິ່ນກະ ເພິ່ນເວົ້າ ເປັນຫຍັງເຈົ້າຄືບໍ່ເອົາເພິ່ນນະ ເຈົ້າຢາກໄດ້ບໍ່ໂຄສະນາ ນ້ອງເວົ້າ ບໍ່ ນ້ອງຖ່າຍເອງ ເພິ່ນ ບໍ່ ນ້ອງກໍຕອບເພິ່ນ ເພິ່ນກໍຫົວ ຫົວນ້ອງ ເພິ່ນວ່າຈັ່ງນັ້ນກໍລົດດີດອີກ ນ້ອງກໍວ່າ ບໍ່ເປັນຫຍັງ. ໂອເຄແລ້ວຊັ້ນນະ ພີ່ນ້ອງເອີຍ ດີແລ້ວ ເຂົາເຈົ້າຄິດໄດ້ແນວນັ້ນອີ່ຫຼີ. ໂດຍ ຄິດເລີຍຕ້ອງເຮັດໃຫ້ມັນໄດ້ໄດ໋. ໂດຍ ເຫັນຜູ້ບ່າວຫຼໍ່ໆ ມັນຖືກໃຈແລ້ວ ເຂົາລົມມື້ດຽວແລ້ວຟ້າ ໄປຢູ່ນຳເຂົາພໍແຮງ. ພີ່ນ້ອງເອີຍ ນ້ອງຕ້ອງສູ້ ຕົວເອງໃຫຍ່ຊະກ່ອນຈຶ່ງເອົາ ຄິດແບບປະມານນີ້. ແມ່ນຢູ່ ຕອນເຮົາເວົ້າຊື່ໆນີ້ ບັດໄປເຈີພຸ້ນ ສະຖານະການຈິງພຸ້ນ ວ່າເຫັນຄົນມັນຖືກຊະຕາເດ້ຊີ້ນາ ພີ່ນ້ອງເອີຍ ວາບບາດດຽວ ມື້ດຽວລຽບຮ້ອຍ. ເວົ້ານຳໃຜກໍວ່ານີ້ ນ້ອງ ນ້ອງຄົນໃດ? ນ້ອງຂອງສາວແຕວ ວ່າລົມກັນມື້ດຽວຜູ້ບ່າວລາວວ່າ ປາບເອົາກັນມາຢູ່ນຳກັນແລ້ວ ບໍ່ເຫິງແລ້ວຜົວຕິດຜູ້ສາວ ແລ້ວກໍໄດ້ເລີກລາກັນຈ້ອຍ ລຽບຮ້ອຍ ພຸ້ນນັ້ນກໍໄດ້. ກໍດີ ດີ ຄວາມຄິດເຈົ້າດີແລ້ວເນາະ. ທີ່ຄິດໄດ້ແນວນັ້ນກໍໄດ້ ຫາເງິນໃຊ້ເອງ ໂດຍ ໃຊ້ຊີວິດເອງ ເຮັດຫຍັງເອງເນາະ ໂດຍ ກ່ອນ ໃຫ້ມັນເກັ່ງໆກ່ອນ ໂດຍ ຕ້ອງເກັ່ງກ່ອນ ສົມມຸດໄດ້ໄປຢູ່ນຳປູ່ນຳຍ່າບໍ່ ຫຼືວ່າຊັ້ນຊີ້ ເຮົາກໍຈັ່ງຮູ້ຈັກນະ ໂດຍ ແຕ່ວ່າຮູ້ຈັກຢູ່ດອກ ນ້ອງເພິ່ນນີ້ເພິ່ນເກັ່ງຢູ່ດອກ ເບິ່ງຊົງຄົນຮູ້ຈັກຄວາມຢູ່ ພີ່ນ້ອງເອີຍ ກັບເວລານ້ອງ ສົມມຸດວ່າອ້າຍໃຜກະຢ່າເອົາຂອງເອົາເຄື່ອງໃຫ້ຫັ້ນ ມີແຕ່ອ້າຍແນະນຳໃຫ້ເຈົ້ານົບມືກ່ອນ ຈັ່ງຮັບເດີ ໂດຍ ມັນຊິປະມານນັ້ນ ເພາະວ່າ ໂດຍ ສ່ວນຫຼາຍເພິ່ນກໍເຮັດກັນຈັ່ງຊັ້ນ ຢ້ານວ່າເຈົ້າບໍ່ຈັກຫັ້ນນະ ໂດຍ ນົບມືກ່ອນແລ້ວຈັ່ງຮັບເອົາ ໂດຍ ຈັ່ງຮັບເອົານຳເພິ່ນ ແມ່ນຫຍັງກະຢ່າ ໂດຍ ເອົາ ນັ້ນແຫຼະ ອ້າຍຊິໄປພຸ້ນຕໍ່ ໄປວຽກພຸ້ນຕໍ່ແຫຼະ ຝາກເຈົ້ານົບມືເດີ ແປັບໜຶ່ງ ຂອບມົກຂອບໃຈ ໂດຍ ທາງພໍ່ສົມຊາຍ ເພິ່ນຢູ່ທາງຕ່າງປະເທດເດີ ໂດຍ ເພິ່ນຝາກເຄື່ອງຂອງມາໃຫ້ເຈົ້າ ແລ້ວກະເຂົ້າ ແລ້ວກະເງິນແດ່ ໂດຍ ໄວ້ໃຫ້ນ້ອງໃຊ້ ນົບມືຂຶ້ນແລ້ວກະອວຍພອນໃຫ້ເພິ່ນແດ່ ໂດຍ ຂອບມົກຂອບໃຈເພິ່ນຫຼາຍໆ ພໍ່ສົມຊາຍ ຂໍໃຫ້ສຸຂະພາບເພິ່ນແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເຈົ້າລ່ຳເຈົ້າລວຍຄືຄຳສົມປາດຖະໜາເດີ ເຈົ້າ ສາທຸເດີ ໂດຍ ເນາະ ກະຕິດຕາມນ້ອງເພິ່ນໄປນຳກັນ ບ່າວລີກະໄດ້ມາຫານ້ອງເພິ່ນ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ສີ່ ຫ້າເທື່ອນີ້ລະມັ້ງ ຫ້າລອບນີ້ແຫຼະ ພີ່ນ້ອງເອີຍເນາະ ກະຫຼາຍຄົນກະມັກໃນໂຕຂອງນ້ອງເພິ່ນນີ້ ຄືເພິ່ນເວົ້າຈາດີ ມີມາລະຍາດ ເວົ້າດີ ເວົ້າກັບໃຜກໍແບບນີ້ເຈົ້າເວົ້າເນາະ ໂດຍ ນ້ອງຕ້ອງເວົ້າແບບນີ້ ເວົ້າກັບຜູ້ໃຫຍ່ຕ້ອງ ມີຄົນສອນເຈົ້າບໍ່ ຫຼືວ່າເຈົ້າອັນນີ້ເອງ? ກໍບໍ່ມີໃຜສອນນ້ອງ ນ້ອງຄິດວ່າເວົ້າກັບຜູ້ໃຫຍ່ເພິ່ນຕ້ອງຈາດີ ຕ້ອງເວົ້າ ບັດເວົ້າກັບໝູ່ພວກເຈົ້າເອງເດ້? ເວົ້າກັບໝູ່ເອງກໍແບບນີ້ ນ້ອງເວົ້າ ບາງທີນ້ອງກໍເວົ້າກັບເພິ່ນຈັກເທື່ອ ກໍອາດ ບາງທີ ແຕ່ວ່ານ້ຳສຽງສຳນຽງນີ້ເຮົາກໍຊິແບບໜຶ່ງ ໂດຍ ເວົ້ານຳໝູ່ກໍແບບໜຶ່ງ ໂດຍ ໂອເຄ ໂອເຄ ໂອ້ ມາທາງພຸ້ນບໍ? ໂດຍ ທະລຸທາງພຸ້ນກໍໄດ້ ໂດຍ ທາງມັນມີຕໍ່ ມີຕໍ່ນີ້ ໂດຍ ໂອເຄຊັ້ນນະ ມີແຕ່ອ້າຍໄປປະກ່ອນເດີ ບັດນີ້ເດີ ໂດຍ ຢູ່ດີມີແຮງເດີ ຂອບມົກຂອບໃຈຫຼາຍໆ ທາງອ້າຍສົມຊາຍ ໂດຍ ຂອບມົກຂອບໃຈເພິ່ນຫຼາຍໆ ເນາະ ທີ່ເພິ່ນຝາກມາໃຫ້ທາງ ໂດຍ ເຄື່ອງຂອງເປັນເງິນແດ່ ມາໃຫ້ທາງນ້ອງກິກ ໂດຍ ເນາະ ກໍໃຫ້ເພິ່ນຢູ່ດີມີແຮງເດີອ້າຍເດີ ໃຫ້ໂຊກໃຫ້ໝານ ໂດຍ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພ ໃຫ້ມີແຕ່ຄົນຮັກຄົນແພງເດີ ຢູ່ດີມີແຮງລ່ຳລວຍ ເຮັງໆປັງໆເດີອ້າຍເດີເນາະ ສາທຸ ໂດຍ ໄປກ່ອນພີ່ນ້ອງ ບາຍບາຍ ໂດຍ ເຈີກັນໃໝ່ ໂດຍ ສະບາຍດີ ສະບາຍດີ ໂອເຄ